ແມ່ໆຮູ້ລະຫວາ ຮ້ານລິນລິນນົມແມ່ຂອງພວກເຮົາ ມີແອັບໃຫ້ສັ່ງເຄື່ອງແລ້ວເດີ້. ສະດວກ, ປອດໄພ, ອັບເດດສິນຄ້າ ແລະ ລາຄາແບບຣຽວທາມ. ພຽງແຕ່ທ່ານເລືອກສິນຄ້າໃຫ້ຄົບ ແລ້ວສັ່ງໄດ້ເລີຍ. ແອັບນີ້ຈະມີສິນຄ້າທັງໝົດພາຍໃນຮ້ານ, ບໍ່ວ່າຈະເປັນເຄື່ອງປ້ຳ, ອູ່ ແລະ ຕຽງເດັກ, ຊຸດບ່ອນນອນເດັກອະນຸບານ ແລະ ເດັກແລກເກີດ, ເປ້ເຈ່ຍ, ລໍ້ຍູ້, ລໍ້ຮຽນຍ່າງ, ຊຸດເດັກ, ເສື້ອຊ້ອນປ້ຳນົມ ແລະ ເສື້ອຊ້ອນໃຫ້ນົມລູກ, ໂສ້ງເສື້ອແມ່ຖືພາ, ແມ່ປ້ຳນົມ ແລະ ເປີດໃຫ້ນົມລູກ, ແຜ່ນຮັດໜ້າທ້ອງ, ເຄື່ອງແມ່ຢູ່ກຳ, ບຳລຸງຜິວແມ່, ຊາມຕູ້ຊັກຜ້າເດັກ, ແຜ່ນຮອງຍ່ຽວ, ເພີດເດັກ, ນີ້ກະເພີດ, ອັນນີ້ກະເພີດ, ເພີດ ເພີດ ເພີດ, ໂອ້ຍ ຈັ່ງແມ່ນຫຼາຍ, ປຶ້ມນິທານ, ບັດຄຳສັບ, ໂປສເຕີ. ອັນນີ້ຈະເປັນໂຊນອາບນ້ຳ, ກັນຍຸງ, ເບິ່ງແຍງສຸຂະພາບເດັກ, ໂລຊັນ. ສ່ວນອັນນີ້ຈະເປັນໂຊນວິຕາມິນເດັກ ແລະ ຜູ້ໃຫຍ່. ອັນນີ້ຈະເປັນໂຊນຜ້າອ້ອມ ແລະ ຜ້າຕຸ້ມເດັກ. ອັນນີ້ເຄື່ອງໜຶ້ງ, ອັນນີ້ແວ່ດູດ. ໂອ້ຍ ຫຼາຍໂພດແມ່ໆ. ດຽວເຮົາໄປເບິ່ງການໃຊ້ງານແອັບນີ້ກັນເລີຍ. ຂັ້ນແລກເລີຍ ເຮົາຕ້ອງໄດ້ລິ້ງ ຫຼື QR ໂຄດ ທີ່ວ່າແອດມິນທາງຮ້ານສົ່ງໃຫ້ເທົ່ານັ້ນ, ແລ້ວເລື່ອນໜ້າຕ່າງລົງມາ ຄົ້ນຫາສະແກນບາໂຄດ. ຫຼັງຈາກເຂົ້າໄປແອັບແລ້ວ, ແອັບມັນຈະໃຫ້ກົດແອັກເຊັສຄັ້ງໜຶ່ງ. ຫຼັງຈາກທີ່ເຮົາແອັກເຊັສຄັ້ງນີ້ແລ້ວ, ຄັ້ງຕໍ່ໄປເຮົາກໍຈະເຂົ້າໃນແອັບເລີຍ. ໜ້າຕາແອັບກໍຈະເປັນປະມານນີ້. ມັນຈະມີໝວດໝູ່, ຈັດເຊັດ, ແບຣນ, ຄົ້ນຫາສິນຄ້າ, ກະຕ່າ. ທຸກໜ້າຕ່າງເຮົາສາມາດກົດເສີດໄດ້. ດຽວເຮົາເຂົ້າມາບ່ອນໜ້າໝວດໝູ່ກັນເລີຍ. ເຮົາສາມາດກົດຄົ້ນຫາໝວດໝູ່ສິນຄ້າທີ່ວ່າເຮົາຢາກໄດ້. ຢ່າງເຊັ່ນ, ຂ້ອຍຢາກໄດ້ເຄື່ອງປ້ຳນົມ 8804 Plus. ເຮົາກໍສາມາດເສີດຫາໝວດໝູ່ເຄື່ອງປ້ຳໄດ້ເລີຍ. ໃນໝວດໝູ່ເຄື່ອງປ້ຳນີ້ກໍຈະເປັນເຄື່ອງປ້ຳທັງໝົດໃນຮ້ານທີ່ວ່າເຮົາມີ. ເລື່ອນຂຶ້ນໄປ ຊອກຫາເຄື່ອງປ້ຳນົມ U5 8804 Plus ແລ້ວເຮົາກໍກົດເຂົ້າໄປ. ຢູ່ໃນໜ້ານີ້ເຮົາກົດບ່ອນກະຕ່າຄັ້ງໜຶ່ງ, ສິນຄ້າກໍຈະເຂົ້າໄປໃນກະຕ່າເລີຍ. ກົດກັບຄືນ, ສິນຄ້າຕໍ່ໄປທີ່ຂ້ອຍຈະຊື້ກໍຄືຖົງເກັບນົມຄິນິມັມ 5 ອອນ. ເສີດຫາໝວດໝູ່ຖົງນົມ, ຊອກຫາຖົງນົມຄິນິມັມ. ຫຼັງຈາກນັ້ນກໍຈະມີຖົງນົມມາໃຫ້ເລືອກ, ບໍ່ວ່າຈະເປັນຖົງນົມ 3 ອອນ, 5 ອອນ ຫຼື 8 ອອນ. ແຕ່ວ່າຄັ້ງນີ້ຂ້ອຍຈະເອົາຖົງນົມໂຕ 5 ອອນນີ້. ເຮົາກໍກົດລົງກະຕ່າເລີຍ. ສິນຄ້າຕໍ່ໄປຂ້ອຍຈະຊື້ເປັນບິກຂຽນຖົງນົມ. ເລື່ອນຂຶ້ນມາກໍຈະເຫັນເປັນບິກຂຽນຖົງນົມ, ກົດເຂົ້າໄປ, ກົດລົງກະຕ່າເລີຍ. ສິນຄ້າທີ່ຂ້ອຍຢາກໄດ້ຈະມີສາມຢ່າງແລ້ວ. ເຮົາກົດເຂົ້າໄປເມນູກະຕ່າ ກໍຈະເຫັນສິນຄ້າທີ່ວ່າເຮົາກົດລົງກະຕ່າກ່ອນໜ້ານີ້. ໃນໜ້ານີ້ເຮົາສາມາດເພີ່ມຈຳນວນໄດ້, ຄືຖົງນົມຂ້ອຍຢາກໄດ້ 10 ອັນ, ຂ້ອຍກໍກົດເພີ່ມ 10 ກ່ອງ. ຫຼັງຈາກນັ້ນໃຫ້ກົດແຄປໜ້າຈໍ ແລ້ວກົດສົ່ງປຸ່ມໃດກໍໄດ້ໃນສາມປຸ່ມນີ້ ເພື່ອຈະສົ່ງຂໍ້ມູນໄປໃຫ້ແອດມິນ. ຂໍ້ມູນສິນຄ້າທັງໝົດທີ່ເຮົາຢາກໄດ້ກໍຈະສົ່ງໄປຫາແອດມິນ. ເພື່ອເປັນລາຍລະອຽດເພີ່ມເຕີມ, ເຮົາກໍສົ່ງຮູບທີ່ເຮົາແຄປມາກ່ອນໜ້ານີ້ລົງໄປ ແລ້ວກົດສົ່ງໄດ້ເລີຍ. ພຽງສ່ຳນີ້ ການສັ່ງຊື້ຂອງແມ່ໆກໍຈະສຳເລັດແລ້ວ.